ເຮົາກໍສູນໄປ. ການຕໍ່ໄປ ນັ່ງສະບາຍເດີ ຟັງທຳນະ. ມັນແດດ ແບບພິງແດດນະ ນັ່ງພິງແດດ ນັ່ງດີໆ ນັ່ງສະມາທິ. ຢ່າພາກັນໂຊກັນເດີ. ເດີ ບາງຄັ້ງມັນອາດຈະສະທ້ອນ ແສງແດດມັນສະທ້ອນໃສ່ອັນນີ້ ໃສ່ໄມ້ໃສ່ກ້ອງ ມັນຄືເປັນແວ່ນມືດ ທີ່ຈິງແລ້ວມັນແວ່ນແຈ້ງ. ມີຄົນບອກວ່າ ບາດໃດນໍຈຶ່ງຊິມີໂອກາດ ບາດໃດນໍຈຶ່ງຊິມີເວລາ ບາດໃດນໍຈຶ່ງຊິໄດ້ມາປະພຶດປະຕິບັດທຳຊີ້ນະ. ມີແຕ່ວ່າຄິດວ່າບາດໃດຈຶ່ງຊິມີ. ແຕ່ກໍຍັງດີ ຄວາມຄິດ ຄິດທາງດ້ານເປັນກຸສົນ. ແຕ່ກໍຍັງດີ ຄິດໃຫຍ່ ຍັງຄິດເຂົ້າມາທາງວັດທາງວາຊີ້ນະ. ຈັ່ງວ່າເປັນແຮງບັນດານໃຈໃຫ້ຄົນສ່ວນຫຼາຍທົ່ວໄປນະ ເວລາຄູບາອາຈານເພິ່ນເອົາທຳມະລົງເຟສບຸກ ລົງຕິກຕັອກຕ່າງໆ ໂຊຊຽວຕ່າງໆ ເຂົານອນຢູ່ເຮືອນ ເຂົາກະເກ່ຍໄປເກ່ຍມາ ເຂົາເຫັນນະ ເຂົາກະໄດ້ວ່າ ເອີ ບາດໃດນໍຈັ່ງຊິມີໂອກາດມາໄປປະຕິບັດທຳແບບຄືຄູບາອາຈານເພິ່ນຊີ້ນະ. ຈັ່ງວ່າຄົນເຮົາມັນມີບຸນວາສະໜາບໍ່ຄືກັນ. ຈັ່ງວ່າຄົນເຮົາມັນມີເວລາ ມີອິນຊີ ມີສິ່ງທີ່ສະສົມມາບໍ່ຄືກັນ ມັນກໍໄດ້ ພາສານັ້ນວ່າມັນກໍໄດ້ມີເຈົ້າຂອງ. ທາງໂລກເຂົາວ່າມີເຈົ້າຂອງ ເຈົ້າຂອງ ຄັນມີເຈົ້າຂອງແລ້ວກໍມັນຕ້ອງ ແນ່ນອນມັນຕ້ອງອະນຸຍາດຈາກເຈົ້າຂອງກ່ອນ ກວ່າຊິມີໂອກາດ ກວ່າຊິມີເວລາ. ບາງທີເຈົ້າຂອງບໍ່ໃຫ້ມາກໍມາບໍ່ໄດ້ອີກ. ຄືເຈົ້າຂອງຈັ່ງໃດ ເຈົ້າຂອງເຊັ່ນວ່າ ບາງຄົນ ແນ່ນອນມັນກໍມີຄອບຄົວ ແນ່ນອນມັນກໍຕ້ອງມີການຢູ່ຮ່ວມກັນຫຼາຍຄົນ. ຄັນມີຄອບຄົວຈັ່ງຊັ້ນແຫຼະ ກໍມີຜົວມີເມຍ ໝໍເມຍຢາກມາກໍບໍ່ໄດ້ອີກ ກໍຕ້ອງອະນຸຍາດຈາກຜົວກ່ອນ ຄືເຈົ້າຂອງ ຜູ້ເປັນຜົວນັ້ນແຫຼະ ເອີ້ນວ່າເຈົ້າຂອງ. ກໍຕ້ອງໄດ້ອະນຸຍາດ. ເມື່ອຍັງໜຸ່ມຍັງນ້ອຍ ຍັງເປັນສາວ ຍັງມີໄວອັນໜຸ່ມແໜ້ນ ຕຶງຕັງປຶງປັງຢູ່ ເຈົ້າຂອງມັນກໍຫວງແຫຼະ. ຊິໄປວັດ ໄປນອນວັດ ຊິໄປປະຕິບັດທຳ ຢູ່ທຸກຢູ່ຍາກຢູ່ລຳບາກ ຕື່ນເດິກລຸກເຊົ້າຊີ້ນະ ເຈົ້າຂອງມັນກໍຫວງ ເຈົ້າຂອງມັນກໍແບບວ່າບໍ່ຢາກໃຫ້ເປັນຈັ່ງຊັ້ນ ບໍ່ຢາກໃຫ້ລຳບາກ ບໍ່ຢາກໃຫ້ເປັນແນວນັ້ນແນວນີ້ ບໍ່ຢາກໃຫ້ພັດພາກ ບໍ່ຢາກໃຫ້ໄປທຸກໄປຍາກນະ. ຜູ້ເປັນຜູ້ຊາຍຄືກັນ ເນຍ ເມື່ອມີເຈົ້າຂອງຊັ້ນ ຄືຜູ້ເປັນເມຍ ຫຼືວ່າຜູ້ເປັນຜູ້ຍິງຊັ້ນນະ ຄືຜົວຊິໄປປະຕິບັດທຳ ຜົວຊິໄປບວດຈຳສິນພາວະນາຊັ້ນ ກໍໄປບໍ່ໄດ້ ເຈົ້າຂອງບໍ່ອະນຸຍາດ ຍ້ອນຄິດຮອດຄິດເຖິງ ຍ້ອນບໍ່ມີຜູ້ທີ່ເປັນດູແລ ເປັນຫົວໜ້າຄອບຄົວ ເປັນຜູ້ທີ່ເບິ່ງແຍງຈັ່ງຊັ້ນຈັ່ງຊີ້ ກໍໄດ້ວ່າມັນລຳບາກຊັ້ນນະ. ບັດນີ້ຕອນໃດລະບັດນີ້? ຕອນພຸ້ນລະ ຕອນມັນໃຊ້ງານບໍ່ໄດ້ພຸ້ນແຫຼະ ເຈົ້າຂອງຈັ່ງຊິອະນຸຍາດ ເຈົ້າຂອງຈັ່ງຊິຫ່ວງ ຢຸດຫ່ວງຫັ້ນນະ. ເວົ້າງ່າຍກໍຄືເປັນຂອງຖິ້ມແລ້ວນະ ໃກ້ຊິຖິ້ມແລ້ວນະ. ຄືຮ່າງກາຍກໍ ຄືຜິວພັນກໍຫ່ຽວໂຍນ ໜ້າຕາກໍ ເວົ້າງ່າຍກໍຄືເຖົ້າ ສະຫຼຸບແລ້ວກໍຄືຕອນເຖົ້າພຸ້ນແຫຼະ. ຄັນເຖົ້າແລ້ວກໍ ຜູ້ເປັນເຈົ້າຂອງກໍໄດ້ຢຸດຫ່ວງ ຢຸດອາໄລ ຢຸດອາວອນ ເວົ້າງ່າຍກໍຄືເຈົ້າສຸດງາມ ເຈົ້າໝົດງາມແລ້ວ. ຄັນຜູ້ຊາຍກໍດີ ເອົາໄປໂລດ ໄປໄກເທົ່າໃດແຮ່ງດີ ພໍໄດ້ຊິຫາໃໝ່ ເພິ່ນວ່າຊັ້ນນີ້ໄດ໋. ມັນກໍໄດ້ຖິ້ມ ບັດເວລາມາວັດມາວາກັນ ເຖົ້າ ມານັ່ງສະມາທິກໍລຳບາກ ນັ່ງສະມາທິກໍເອົາກົ້ນເອົາດາກຂຶ້ນກ່ອນ ເວລາລຸກກໍດີ ເອີ້ນວ່າລຸກໂອຍນັ່ງໂອຍ ຕອນຊິໃຊ້ງານບໍ່ໄດ້ແລ້ວຈັ່ງເຂົ້າມາວັດຫັ້ນນະ ມັນກໍລຳບາກຊັ້ນນະ. ແຕ່ກໍຍັງດີຢູ່ວ່າ ເຫັນວ່າເຮົາເຫັນປະໂຫຍດຕອນບັ້ນປາຍຊີວິດ ເອີ້ນວ່າເຫັນຄຸນຄ່າ ເອີ້ນວ່າມີຄວາມເມດຕາເຈົ້າຂອງເອງ ເອີ້ນວ່າມີຄວາມສົງສານເຈົ້າຂອງເອງ ຍັງດີຢູ່ ມາຄິດໄດ້ຕອນເຖົ້າຊັ້ນນະ. ດີກວ່າບາງຄົນຫັ້ນ ຫຼັງຈາກເຈົ້າຂອງເຂົາເບິດຫ່ວງອາໄລກະ ເພິ່ນກໍໄປຫ່ວງຕໍ່ອີກ ຫ່ວງຫຍັງ ຫ່ວງລູກຫ່ວງຫຼານ ກໍມາບໍ່ໄດ້ ມາວັດມາວາບໍ່ໄດ້. ແຕ່ວ່າເຫັນສະໄໝນີ້ ໂອ້ຍ ກໍດີໃຈນະ ອະນຸໂມທະນານຳ ບາງອາດບາງອົງເພິ່ນກໍ ຄັນຜູ້ເປັນຜູ້ຍິງເພິ່ນກໍສົນໃຈໃນການບວດຊີບວດຂາວ ມາຢູ່ວັດນຳຄູບາອາຈານນັ້ນ ກໍເປັນສິ່ງທີ່ດີ. ບາງຄັ້ງກໍເພິ່ນໄດ້ຟັງເທດຟັງທຳນຳໂຊຊຽວນຳຈັ່ງຊີ້ແຫຼະ ຟັງຢູ່ເຮືອນ ເພາະວ່າສະໄໝຊຸມື້ນີ້ມັນຍາກ ທຳມະຊິແຊກຊຶມເຂົ້າໄປໃນສັງຄົມ ຍາກ ສິ່ງທີ່ນີ້ຊິເຂົ້າໄປຫາສັງຄົມໄດ້. ຄັນເວົ້າພາສາຕະຫຼາດ ເວົ້າພາສາພື້ນບ້ານກໍວ່າສັງຄົມກົ້ມໜ້າ ຍາກເຂົາຊິຫັນມາຟັງທຳ ຍາກເຂົາຊິມາປະພຶດປະຕິບັດທຳ. ຄັນເດັກນ້ອຍກໍເອົາແຕ່ເກມ ເອົາແຕ່ເລື່ອງເກມ ແມ້ແຕ່ຄົນຢູ່ວັດກໍຍັງເອົາແຕ່ເກມຄືກັນກໍດີ. ມັນເຫັນທຳມະແລ້ວ ມັນສ່ວນຫຼາຍມັນເຄຍໜີ ຄັນບໍ່ອີ່ຫຼີຫຼໍ ມັນບໍ່ເປີດຟັງດອກ ມັນບໍ່ເຂົ້າໄປຟັງດອກ ມັນບໍ່ຈຶ້ງເບິ່ງ ມັນບໍ່ຄລິກເຂົ້າໄປຟັງດອກ ຄັນບໍ່ອີ່ຫຼີຫຼໍນະ. ຈັ່ງວ່າຄົນເຮົາມັນກໍໄດ້ຍາກ ຍາກໃນການທີ່ຢູ່ນຳກັນ ຮ່ວມກັນໃນສັງຄົມຊີ້ນະ. ຄືເພິ່ນວ່າແຫຼະ ເຮັດຈັ່ງໃດເຮົາຈຶ່ງອຸດົມການທີ່ຈະໃຫ້ຄົນເຮົາຢູ່ຮ່ວມກັນດ້ວຍສັນຕິ ດ້ວຍຄວາມທີ່ເປັນທຳນອງຄອງທຳຊັ້ນນະ ຢູ່ຮ່ວມກັນດ້ວຍການມີຄວາມສຸກຊັ້ນນະ. ສ່ວນຫຼາຍມັນຈະຢູ່ຜູ້ດຽວ ຢູ່ສ່ວນໂຕ ມີໂລກສ່ວນໂຕຫຼາຍ ຊຶ່ງຢູ່ກັບໂທລະສັບຊັ້ນນະ ມັນກໍໄດ້ບໍ່ຢາກຢູ່ກັບໝູ່ຄູ່ ບາງຄົນຫັ້ນນະ ແຕ່ກໍບາງຄົນເພິ່ນກໍດີ ດີຄືຟັງເທດຟັງທຳໃນທຳມະ ໃນໂຊຊຽວ ໃນສິ່ງຕ່າງໆ ມັນກໍເປັນສິ່ງທີ່ຄູບາອາຈານເພິ່ນເອົາລົງ ມັນກໍເປັນປະໂຫຍດ ກໍໄດ້ວ່າເຫັນຄູບາອາຈານເພິ່ນເອົາລົງ ມີຄົນເຂົ້າເບິ່ງ ມີຄົນເຂົ້າຊົມຫຼາຍ ຫຼາຍຄູ່ຫຼາຍຄົນ ໂອ້ ກໍເປັນສິ່ງທີ່ໜ້າອະນຸໂມທະນາ ເປັນສິ່ງທີ່ໜ້າດີໃຈນຳເພິ່ນ. ຄັນເຮົາມີຕັ້ງແຕ່ວັດຈັ່ງຊີ້ນະ ມີຕັ້ງແຕ່ວັດ ມີຕັ້ງແຕ່ສາລາ ມີຕັ້ງແຕ່ຜູ້ຢູ່ວັດ ອົງດຽວສອງອົງຊັ້ນ ສັນແລ້ວກະເຂົ້າກຸດ ຫຼືວ່າສັນແລ້ວກະເຮັດກິດເພິ່ນ ໄດ້ປະໂຫຍດແຕ່ສ່ຳນັ້ນນະ ໄດ້ປະໂຫຍດບໍ່ຫຼາຍ ແຕ່ຖ້າເພິ່ນມີຄຸນນະທຳແລ້ວ ເພິ່ນສາມາດເຜີຍແຜ່ຄຳສອນຂອງພະພຸດທະເຈົ້າ ໂດຍການທີ່ໃຫ້ຄົນອື່ນໄດ້ຍິນໄດ້ຟັງນຳ ເພາະວ່າໂລກສັງຄົມກົ້ມໜ້າຈັ່ງຊີ້ນະ ໃຫ້ເຂົາໄດ້ຍິນໄດ້ຟັງ ມັນກໍເປັນສິ່ງທີ່ດີ ມັນກໍເປັນປະໂຫຍດນະ ເຖິງມີວັດມີວາກໍເປັນປະໂຫຍດ ເພິ່ນເອົາປະໂຫຍດທາງນອກແດ່ຊັ້ນນະ ທາງຄົນສ່ວນຫຼາຍແດ່ຊັ້ນນະ ກໍໄດ້ວ່າ ຈັ່ງວ່າຄົນເຮົາມັນ ເຂົາເວົ້າວ່າ ຈັ່ງໃດນໍຂ້ານ້ອຍຈັ່ງຊິມີໂອກາດຊັ້ນນະ ຈັ່ງໃດນໍຂ້ານ້ອຍຈັ່ງຊິມີເວລາຊັ້ນນະ. ກໍນີ້ແຫຼະເວລາເຮົາ ເຮົາບໍ່ມີເວລາຢູ່ວັດ ເຮົາກໍປະຕິບັດຢູ່ເຮືອນກໍໄດ້. ເຖິງເຮົາຊິບໍ່ໄດ້ບັນລຸເປັນພະອະລະຫັນ ເຖິງເຮົາຊິບໍ່ໄດ້ຢຸດການວຽນວ່າຍຕາຍເກີດໃນຊາດນີ້ຊາດດຽວ ຢ່າງໜ້ອຍເຮົາກໍປະຕິບັດເປັນສະພານໃນການສືບຕໍ່ ເປັນບຸບເພຈະກະຕະປັນຍູຕາຊັ້ນນະ ເປັນສິ່ງທີ່ການສະສົມບຸນໄປຂ້າງໜ້າ ຢ່າງໜ້ອຍນະ ທຸກຄົນກໍມີເວລາຄືກັນແຫຼະ ເອີ້ນວ່າ ແຕ່ຜູ້ເພິ່ນເຫັນປະໂຫຍດແທ້ນະ ເພິ່ນກໍເອີ້ນວ່າເພິ່ນກໍລົງທຶນ ຄືຢູ່ວັດຢູ່ວາຊີ້ ເພິ່ນບໍ່ໄດ້ລົງທຶນອີ່ຫຍັງ ເຊັ່ນວ່າລົງທຶນຕັ້ງແຕ່ເວລາ ບໍ່ໄດ້ລົງທຶນດ້ວຍການທີ່ເສຍໂພຄະຊັບ ດ້ວຍເງິນທອງຕ່າງໆ ບໍ່ໄດ້ລົງທຶນພໍປານໃດຊີ້ນະ ແຕ່ເພິ່ນກໍລົງທຶນແຕ່ເວລາມາສະແຫວງຫາປະລະມັດຕະທຳ ອັນທຳຂັ້ນສູງ ຄືເປັນການທີ່ສະແຫວງຫາອະລິຍະຊັບຂັ້ນສູງ ຄືການສະແຫວງຫາເຂົ້າມາຫາບາລະມີຂັ້ນສູງຊັ້ນນະ ຄືທານ ພາວະນາ ທານ ສິນ ພາວະນາ ທານເປັນພື້ນຖານຂອງຄົນທີ່ຄາລະວາດຍາດໂຍມຊັ້ນນະ ແຕ່ວ່າເພິ່ນມາເອົາຂັ້ນປະລະມັດຕະທຳ ຂັ້ນປັນຍາ ຂັ້ນພາວະນາຈັ່ງຊີ້ນະ ຂັ້ນທຳວິປັດສະນາຈັ່ງຊີ້ນະ ບໍ່ໄດ້ລົງທຶນຫຼາຍຊັ້ນ ລົງທຶນແຄ່ເວລາຊັ້ນນະ ເອົາເວລາບັ້ນປາຍຊີວິດໃນຊາດນີ້ຊາດດຽວ ເຊັ່ນວ່າຊັ້ນນະ ຊາດນີ້ຊາດດຽວ ເອົາເບິ່ງ ລົງທຶນແຕ່ເວລານີ້ມາບຶກບືນມັນ ມາທຳນິບພານໃຫ້ແຈ້ງຊັ້ນນະ ທຳນິບພານໃຫ້ແຈ້ງ ອັນຮັກສາຈິດໃຈ ໂດຍທີ່ໃຫ້ຈິດໃຈມັນເປັນອັນກະເສມຊັ້ນນະ ເປັນຈິດໃຈອັນນັ້ນ ເຂມັງຊັ້ນນະ ເປັນສິ່ງທີ່ຊຳລະຈິດຂອງຕົນໃຫ້ຂາວສະອາດບໍລິສຸດ ໃຫ້ມີຕັ້ງແຕ່ສະຕິປັນຍາລ້ວນໆຊັ້ນນະ ເຫັນສະພາວະຕ່າງໆ ຄວາມເປັນທຳມະຊາດ ບໍ່ວ່າຈະເປັນສະຕິ ບໍ່ວ່າຈະເປັນປັນຍາ ສິ່ງທີ່ເປັນທຳມະຊາດທັງຫຼາຍທັງປວງ ມັນເກີດໄດ້ຕາມເຫດຕາມປັດໄຈຊັ້ນນະ. ເຮົາລອງມາສຶກສາຊັ້ນ ເອົາທຸ່ມເທແຕ່ເວລາໃສ່ ມັນກະ ໂອ້ ດີຫຼາຍ ປະເສີດຫຼາຍຊັ້ນນະ. ກະຍັງວ່າ ເວົ້າເບື້ອງຕົ້ນແຫຼະ ບາງຄົນວ່າ ໂອ້ຍ ຂ້ານ້ອຍບໍ່ມີໂອກາດ ຂ້ານ້ອຍບໍ່ມີເວລາຊັ້ນນະ. ທຸກຄົນມີໂອກາດເບິດນະ ວ່າແຕ່ຄົນຊິພ້ອມບໍ່ຈະປະຕິບັດ ຄືຢ່າງໜ້ອຍເຂົາກະມີສັດທາ ຄົນມີສັດທາ ມີສັດທາເບື້ອງຕົ້ນ ຄືຄວາມໝາຍວ່າສັດທາ ສັດທາຕົວນີ້ ສັດທາໃນພະລັດຕະນະໄຕ ສັດທາດ້ວຍການທີ່ບໍ່ ພາສານັ້ນເຂົາວ່າ ບໍ່ເອົາສິ່ງທີ່ ຄວາມເຊື່ອເລື່ອງອື່ນໆຫັ້ນນະ ຄວາມເຊື່ອເລື່ອງສິ່ງທີ່ວ່າມັນເຮັດໃຫ້ບໍ່ເກີດປັນຍາຫັ້ນນະ ຄືອັນບໍ່ຢາກເວົ້າດອກ ອັນບາງຄົນເຂົາເຊື່ອກັນຫັ້ນນະ ເຂົາບໍ່ເຊື່ອເລື່ອງກຳຫັ້ນນະ ເຂົາບໍ່ເຊື່ອເລື່ອງກະທຳ ການກະທຳ ອັນນັ້ນເປັນຂອງສັດທາຂອງຄົນປັນຍາໜ້ອຍຫັ້ນນະ. ແຕ່ຄວາມໝາຍວ່າສັດທາຕົວນີ້ ເຮົາຕ້ອງຖິ້ມທຸກສິ່ງທຸກຢ່າງ ອັນທີ່ບໍ່ເປັນມົງຄົນຫັ້ນນະ ເຊັ່ນ ເອົາຍົກຕົວຢ່າງຄືເບື້ອງຕົ້ນຈັ່ງຊີ້ນະ ເຊັ່ນວ່າ ກາບອິດຫີນປູນຊາຍ ກາບສັດ ສັດພິກົນພິການ ຄົນປວກຕົ້ນໄມ້ຕ່າງໆ ວິຊາ ອັນມັນຂວາງຫັ້ນນະ ຂວາງພະນິບພານຫັ້ນນະ ເດຍລະສານ ວິຊາຫັ້ນນະ ວິຊາຂວາງທາງຫັ້ນນະ ເພິ່ນບໍ່ເອົາຈັກດີ້ນະ ເພິ່ນຖິ້ມ ເອີ້ນວ່າມັນບໍ່ເກີດປັນຍາຫັ້ນນະ ເພິ່ນເອົາຕັ້ງແຕ່ສິ່ງທີ່ມັນເຮັດໃຫ້ຈິດໃຈຂາວສະອາດນະ ເພາະວ່າມັນເອົາມາແລ້ວມັນບໍ່ເກີດປະໂຫຍດຫຍັງແກ່ຕົນຫັ້ນນະ. ເພິ່ນເອົາຕັ້ງແຕ່ເພິ່ງຕົນ ເພິ່ງທຳ ເພິ່ນບໍ່ເພິ່ງສິ່ງດັ່ງກ່າວນະ ເພິ່ງທຳມະລ້ວນໆນະ. ສິ່ງເຫຼົ່ານັ້ນມັນເປັນຂອງສິ່ງທີ່ມັນບໍ່ເພິ່ງອັນປະເສີດຫັ້ນນະ ເພິ່ນກໍເລີຍບໍ່ເອົາ. ເພິ່ນເອົາແຕ່ທຳ ທຳຄືຄວາມຈິງ ຄືຄວາມເປັນສັດຈະ ປະລະມັດຕະທຳ ທຳຂັ້ນສູງ ເພິ່ນເອົາສິ່ງເຫຼົ່ານັ້ນ. ຜູ້ທີ່ສັດທາໄດ໋ ເວົ້າເລື່ອງສັດທາເລິກໆໄດ໋ ຮາກ ຍັງແກ້ວມັນລົງເລິກແລ້ວຫັ້ນນະ ຜູ້ທີ່ຈະເປັນພະອະລິຍະເຈົ້າ ບຸກຄົນທີໜຶ່ງຫັ້ນນະ ອັນນັ້ນກໍບໍ່ແມ່ນເພິ່ນ ອັນນັ້ນກໍບໍ່ໄດ້ເວົ້າເພິ່ນດອກ ເພາະວ່າອັນນີ້ໝາຍເຖິງວ່າອະລິຍະສາວົກ ໝາຍເຖິງພະສົງ ສົງແທ້ມັນຕ້ອງສົງສະມະນະທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ທີສີ່ ນັບຕັ້ງແຕ່ໂສດາບັນ ສະກິທາຄາມີ ອະນາຄາມີ ພະອະລະຫັນນີ້ ໝາຍເຖິງສົງຕົວນີ້ ອັນນັ້ນນະ ສົງຕົວນັ້ນ ສົງກໍເລື່ອງຂອງເພິ່ນຫັ້ນນະ. ນີ້ ຄັນຜູ້ເພິ່ນຈິດໃຈໜັກແໜ້ນສັດທາແລ້ວ ເພິ່ນກໍສັດທາຕົວນີ້ແລ້ວ ເພິ່ນມີແລ້ວ ມັນກໍເປັນສະມະນະທີໜຶ່ງໄດ້ຊັ້ນນະ ວ່າເພິ່ນບໍ່ເອົາສິ່ງດັ່ງກ່າວນະ. ຈັ່ງວ່າ ໂອ້ ການທີ່ມີໂອກາດທຸກຄົນມັນກໍມີເບິດ ສະນັ້ນຢູ່ເຮືອນຢູ່ຊານ ສະນັ້ນຢູ່ສະຖານທີ່ບ່ອນໃດ ມັນກໍປະຕິບັດໄດ້ ຕ່າງແຕ່ວ່າເຮົາຊິພ້ອມລະບໍ່ ພ້ອມຫຍັງ ພ້ອມເຮົາຊິເທຂອງເກົ່າເຮົາຖິ້ມລະບໍ່ຊັ້ນນະ. ຄືນ້ຳໃນກວດເຮົາ ໃຈຂອງເຮົາມັນສົກກະປົກ ໃຈຂອງເຮົາມັນ ອັນນັ້ນ ມັນມືດມົວ ມັນເປັນພິດ ມັນເປັນອະສອລະພິດ ເຮົາພ້ອມຊິເທຖິ້ມລະບໍ່ຊັ້ນນະ. ມາເອົາຄືຄວາມຈິງ ມາເອົາຄືມາຝຶກສະຕິ ມາຝຶກປັນຍາຊີ້ນະ ຄືມາເອົາອານາປານະສະຕິມາຝຶກນະ. ຄັນເຮົາຝຶກອານາປານະສະຕິຊີ້ນະ ເຮົາຊິເຫັນທຸກສິ່ງທຸກຢ່າງ ແມ້ແຕ່ຂ້າງນອກ ແມ້ແຕ່ ອະດີດກໍຊິບໍ່ມີ ແມ້ແຕ່ອະນາຄົດກໍຊິບໍ່ມີຊັ້ນນະ. ແມ້ແຕ່ຄົນອ້ອມຂ້າງ ຍາດຕິພີ່ນ້ອງ ເພື່ອນມິດສະຫາຍ ມັນກໍຊິບໍ່ມີ. ຖ້າເຮົາເຂົ້າໄປລຶ້ງເປັນອັນໜຶ່ງອັນດຽວກັນກັບພຸດໂທຊີ້ນະ ຖ້າຈິດເຮົາລວມເຂົ້າໄປໄດ້ ສິ່ງດັ່ງກ່າວນັ້ນນະ ມັນຊິລະງັບໄດ້ ລະງັບອະດີດ ລະງັບທຸກສິ່ງທຸກຢ່າງ ມັນຊິເປັນອັນໜຶ່ງອັນດຽວນັ້ນນະ. ຄັນມັນເປັນອັນໜຶ່ງເປັນອັນດຽວແລ້ວ ມັນສະແດງວ່າມັນນິ່ງ ມັນນິ່ງ ມັນຊິເຫັນສັບພະສິ່ງທຸກສິ່ງທຸກຢ່າງຂ້າງນອກ ຜ່ານມາແລ້ວກໍຜ່ານໄປ ມັນເກີດຂຶ້ນຕັ້ງຢູ່ແລ້ວກໍດັບໄປ ໂດຍທີ່ເຮົາບໍ່ໄປເອົາສິ່ງດັ່ງກ່າວນັ້ນມາເປື້ອນຈິດເປື້ອນໃຈ ໂດຍຊິເອົາສິ່ງດັ່ງກ່າວນັ້ນມາເຮັດໃຫ້ຈິດໃຈເຮົາເສົ້າໝອງ ເຮັດໃຫ້ຈິດໃຈເຮົາມົວເມົາຊັ້ນນະ. ມັນກໍເຫັນຜ່ານໆໄປຊື່ໆ ຜ່ານມາກໍຜ່ານໄປ ເພາະວ່າສິ່ງດັ່ງກ່າວນັ້ນ ມັນເປັນຂອງມັນຈັ່ງຊັ້ນນີ້ແຫຼະ. ບໍ່ວ່າຈະເປັນຂັນຫ້າກໍດີ ຮູບ ເວທະນາ ສັນຍາ ສັງຂານກໍດີ ທຸກຢ່າງມັນກໍເປັນຈັ່ງຊັ້ນ ມັນກໍເກີດຂຶ້ນຕັ້ງຢູ່ແລ້ວກໍດັບໄປ ມັນເປັນທຳມະຊາດຂອງມັນຈັ່ງຊັ້ນ. ຄືຄວາມຄິດຈັ່ງຊີ້ ຄືເວົ້າໄປວານນີ້ແຫຼະ ຄວາມຄິດມັນກໍເປັນທຳມະຊາດອັນໜຶ່ງ ເຮົາຫ້າມຄວາມຄິດຫັ້ນ ຫ້າມບໍ່ໄດ້ ຫ້າມບໍ່ໃຫ້ມັນເກີດຫັ້ນນະ ແຕ່ວ່າເຮົາຫ້າມມັນ ຄືຮູ້ທັນມັນວ່າມັນຄິດອີ່ຫຍັງຫັ້ນໄດ້ ຄືມັນຄິດຊົ່ວ ກໍໃຫ້ຮູ້ວ່າມັນຄິດຊົ່ວຊັ້ນ ກໍບໍ່ຊົ່ວນຳມັນ ເວລາມັນຄິດດີ ກໍໃຫ້ຮູ້ວ່າມັນຄິດດີ ກໍບໍ່ດີນຳມັນ ເຊັ່ນວ່າຊັ້ນນະ ຫຼືວ່າຊິດີຕາມມັນກໍແລ້ວແຕ່ຊັ້ນນະ. ສິ່ງເຫຼົ່ານັ້ນ ດີຕາມມັນກໍເປັນເລື່ອງເປັນລາວ ດີຕາມມັນກໍເປັນເຫດເປັນປັດໄຈ ມັນກໍກໍ່ສະຖານະການນະ ມັນກໍເປັນເລື່ອງຂຶ້ນມາ ນີ້ມັນກໍອອກມາຈາກຄວາມຄິດ. ສະນັ້ນເຮົາຕ້ອງເຫັນທຸກສິ່ງທຸກຢ່າງດ້ວຍປັນຍາ ວ່າສິ່ງທີ່ເຮົາຄິດໄປ ສິ່ງທີ່ເຮົາກະທຳໄປ ໂດຍທີ່ເຮົາບໍ່ຜູກພັນກັບມັນ ເຮົາກະທຳອີ່ຫຍັງກໍຊ່າງ ໂດຍທີ່ເຮົາບໍ່ຜູກພັນ ບໍ່ຍຶດມັນ ກະທຳຄວາມດີກໍບໍ່ຍຶດ ກະທຳຄວາມຊົ່ວກໍບໍ່ຍຶດຊັ້ນນະ. ອັນນີ້ແຫຼະເປັນປັນຍາລ້ວນໆ ນີ້ແຫຼະປັນຍາ ມັນຊິປ່ຽນແປງຊີວິດຂອງເຮົາ ສິ່ງດັ່ງກ່າວນັ້ນນະ ເຮົາກໍຊິບໍ່ຕິດພັນກັບມັນ ເມື່ອບໍ່ຕິດພັນກັບມັນ ມັນກໍພຽງຜ່ານມາແລ້ວກໍຜ່ານໄປ. ອຸປະມາອຸປະໄມເໝືອນເມກ ເໝືອນເມກຂີ້ເຜື້ອ ມັນຜ່ານໄປໃນທ້ອງຟ້າ ທ້ອງຟ້າກໍບໍ່ຍຶດຂີ້ເຜື້ອ ຂີ້ເຜື້ອກໍບໍ່ຕິດທ້ອງຟ້າ ຜ່ານມາຜ່ານໄປຊີ້ນະ. ອຸປະມາອຸປະໄມຈັ່ງຊີ້ນະ ເຮົາຄືກັນແຫຼະ ຈະເລີນສະຕິ ຈະເລີນປັນຍາ ໃຫ້ຈິດໃຈເຮົາອັນເປັນກະເສມເຂມັງ ຈິດໃຈເຮົາສະອາດບໍລິສຸດ ມັນຈັ່ງຊິພົ້ນອອກຈາກສະພາວະຄວາມທຸກ ໂລບ ໂກດ ຫຼົງ. ທານເປັນໄປເພື່ອຊຳລະຄວາມໂລບ ສິນເປັນໄປເພື່ອສະຫຼະຄວາມໂກດ ພາວະນາເປັນໄປເພື່ອສະຫຼະຄວາມຫຼົງຊັ້ນນະ. ນີ້ເຮົາຍັງມີຫຼົງ ເຮົາກໍໄດ້ອາໄສພາວະນາ ພາວະນາເບິ່ງພຸດໂທ ພຸດໂທ ຫາຍໃຈ ອານາປານະສະຕິ ໃຫ້ໃຈເຮົາລວມ ໃຫ້ໃຈເຮົາມີຄວາມຕັ້ງໝັ້ນຊັ້ນ ມັນກໍບໍ່ຫຼົງໃນສິ່ງດັ່ງກ່າວ. ທາງນອກມັນກໍເປັນໂລກຈັ່ງຊີ້ ເຮົາເກີດມາເຮົາກໍເຫັນໂລກໂລດ ເຊັ່ນວ່າຊັ້ນນະ ໂລກມັນກໍບໍ່ຍືນຍາວ ໂລກມັນກໍບໍ່ທ່ຽງ ໂລກມັນກໍເປັນສະພາວະຈັ່ງຊີ້. ນີ້ໃຫ້ເຮົາເຂົ້າໃຈຈັ່ງຊີ້. ເຮົາກໍຊິພາກທຳມະມື້ນີ້ ທົດສອບລອງໄມເລີຍມື້ນີ້ ກ່ອນຊິສົ່ງຄູບາເມດຕາເພິ່ນ. ຕໍ່ໄປຮັບພອນເດີ ແມ່ຈັງຫັນ. ຍະຖາ ວາລິວະຫາ ປູລາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ອາຍຸໂທ ພະລະໂທ ທີໂຣ ວັນນະໂທ ປະຕິພານະໂທ ສຸຂັດສະ ຕາ ທະເມທາວີ ໂສຂັງ ໂສ ອະທິຄັດສະຕິ ອາຍຸງ ທະທະວັງ ພະລັງ ວັນນັງ ສຸຂັນຈະ ປະຕິພານະໂທ ທີຄາຍຸ ຍະສະວາ ໂຫຕິ ຍະຖາ ຍະຖູປະປາສະຕິຕິ ພະວັນຕຸ ສັບພະມັງຄະລັງ ຄັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດຖິ ພະວັນຕຸເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດຖິ ພະວັນຕຸເຕ ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດຖິ ພະວັນຕຸເຕ.